ລາວ ສະຖານີວິທະຍຸ FEBC ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນໂລກຂອງພວກເຮົານີ້ມີຫຼາຍສິ່ງຫຼາຍຢ່າງ ເຊິ່ງພວກເຮົາເບິ່ງບໍ່ເຫັນ, ໂດຍສະເພາະສິ່ງທີ່ລັບລີ້, ທ່ານຜູ້ຟັງ, ຫຼືວ່າເລື່ອງວິນຍານຕ່າງໆ, ເລື່ອງຜີມານຮ້າຍຕ່າງໆ, ພວກເຮົາເບິ່ງບໍ່ເຫັນ, ແຕ່ວ່າມີຈິງ, ທ່ານຜູ້ຟັງ. ແລ້ວກໍຄົນເຮົາໃນຫຼາຍຍຸກຫຼາຍສະໄໝ, ຕັ້ງແຕ່ອະດີດປະຖົມບູຮານ, ຕັ້ງແຕ່ສະໄໝປະຫວັດສາດ ຫຼືວ່າຈົນເຖິງສະໄໝປູ່ຍ່າຕາຍາຍຂອງພວກເຮົາ, ຈົນເຖິງສະໄໝປັດຈຸບັນນີ້, ກໍມີການເລົ່າເຖິງເລື່ອງຜີ ຫຼືວ່າວິນຍານຊົ່ວຮ້າຍ, ທ່ານຜູ້ຟັງ. ສະແດງວ່າສິ່ງເຫຼົ່ານັ້ນມີຈິງ, ມີແທ້. ແລ້ວກໍໃນພະຄຣິດທຳຄຳພີກໍໄດ້ບັນທຶກໄວ້ວ່າຜີນັ້ນມີແທ້, ທ່ານຜູ້ຟັງ. ເຊິ່ງຜີນັ້ນກໍໄດ້ລົບກວນຫຼາຍໆຄົນ, ໄດ້ເຂົ້າໄປສິງໃນຫຼາຍໆຄົນ, ເຮັດໃຫ້ຄົນນັ້ນຕ້ອງເປັນທາດຂອງມັນ, ເຊື່ອຟັງມັນ. ພວກເຮົາຈະເຫັນວ່າຄົນທີ່ຖືກຜີເຂົ້ານັ້ນ ຈະບໍ່ສາມາດຄວບຄຸມຕົນເອງໄດ້, ທ່ານຜູ້ຟັງ, ຈະເວົ້າໄປຕາມທີ່ຜີບອກ, ແລ້ວກໍມີກຳລັງເຫື່ອແຮງອີກດ້ວຍ, ທ່ານຜູ້ຟັງ. ເຊິ່ງຄົນທີ່ຖືກຜີເຂົ້ານັ້ນມີກຳລັງເຫື່ອແຮງຫຼາຍກວ່າຄົນປົກກະຕິທົ່ວໄປ. ແມ່ນແຕ່ແມ່ຍິງ ຫຼືວ່າແມ່ນແຕ່ເດັກນ້ອຍ, ຄົນທີ່ຖືກຜີເຂົ້ານັ້ນ, ຜູ້ຊາຍສາມສີ່ຄົນຈັບກໍບໍ່ຢູ່, ທ່ານຜູ້ຟັງ. ຜູ້ຊາຍທີ່ແຂງແຮງຈັບກໍບໍ່ຢູ່, ເພາະວ່າຄົນທີ່ຖືກຜີເຂົ້ານັ້ນຈະມີເຫື່ອແຮງຜິດປົກກະຕິທຳມະດາຂອງຄົນທົ່ວໄປ. ດັ່ງທີ່ພວກເຮົາໄດ້ເວົ້າໄປກໍຄືວ່າ ໃນພະຄຣິດທຳຄຳພີໄດ້ບັນທຶກໄວ້ໃນຫຼາຍໆຫົວຂໍ້ກ່ຽວກັບເລື່ອງຜີທີ່ເຂົ້າສິງ ຫຼືວ່າເຂົ້າມາບຽດບຽນຮ່າງກາຍຂອງຄົນເຮົາ, ທ່ານຜູ້ຟັງ. ສຳລັບຄຣິສຕຽນກໍຄືຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ. ຄົນນັ້ນກໍມີລິດອຳນາດຂອງພະເຈົ້າຢູ່ໃນຊີວິດ, ເພາະວ່າມີພະວິນຍານບໍລິສຸດປະທັບຢູ່ໃນຊີວິດ, ພວກເຮົາຈຶ່ງມີລິດອຳນາດຂອງອົງພະເຢຊູເຈົ້າ. ພະເຢຊູເຈົ້າຊົງເປັນພະເຈົ້າ, ມີລິດອຳນາດເໜືອຜີມານຮ້າຍ, ທ່ານຜູ້ຟັງ. ດັ່ງນັ້ນ, ບັນດາຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍມີລິດອຳນາດຂອງພະເຢຊູເຈົ້າໃນການຂັບໄລ່ຜີເຊັ່ນດຽວກັນ. ເຖິງແມ່ນວ່າເລື່ອງຜີນັ້ນຈະບໍ່ແມ່ນເລື່ອງທີ່ພວກເຮົາປະສົບພົບພໍ້ເລື້ອຍໆ ຫຼືວ່າເປັນປົກກະຕິ, ແຕ່ວ່າຫາກພວກເຮົາພົບພໍ້ແລ້ວ, ພວກເຮົາຄວນຈະເຮັດແນວໃດ, ທ່ານຜູ້ຟັງ? ພວກເຮົາກໍຕ້ອງຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ເວົ້າໄປກໍຄືວ່າ ການຂັບໄລ່ຜີນັ້ນເປັນສິດທິອຳນາດ ແລ້ວກໍເປັນຂອງປະທານທີ່ພະເຢຊູເຈົ້າຊົງມອບໃຫ້ກັບບັນດາຜູ້ທີ່ເຊື່ອໃນພະອົງ. ສະນັ້ນ, ມື້ນີ້ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະມາປຶກສາຫາລືນຳກັນ, ມາຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າແນວໃດ, ທ່ານຜູ້ຟັງ? ຄົນທີ່ຖືກຜີເຂົ້າ, ພວກເຮົາຈະຂັບໄລ່ຜີອອກແນວໃດ? ກ່ອນທີ່ພວກເຮົາຈະຮຽນຮູ້ລາຍລະອຽດ, ມີພະຄຣິດທຳຄຳພີໄດ້ບັນທຶກໄວ້, ເຊິ່ງໃຫ້ພວກເຮົາໄດ້ຮຽນຮູ້ເປັນຕົວຢ່າງ ກໍຄືວ່າໃນພະທຳມາລະໂກບົດທີ 5 ທ່ານຜູ້ຟັງ. ໃນພະທຳມາລະໂກບົດທີ 5 ຂໍ້ທີ 1 ເຖິງຂໍ້ທີ 15 ເປັນເລື່ອງລາວທີ່ພະເຢຊູເຈົ້າຊົງໂຜດຊາຍທີ່ຖືກຜີຮ້າຍເຂົ້າສິງໃຫ້ດີເປັນປົກກະຕິ, ທ່ານຜູ້ຟັງ. ໃນບ່ອນນີ້ໄດ້ກ່າວໄວ້ວ່າ, ຕໍ່ມາພະເຢຊູເຈົ້າກັບພວກສາວົກຂອງພະອົງໄດ້ມາຮອດຝັ່ງອີກດ້ານໜຶ່ງຂອງທະເລສາບຄາລີເລ, ໃກ້ເມືອງເຄຣາຊາ. ພໍພະເຢຊູເຈົ້າອອກຈາກເຮືອໄປ, ກໍມີຊາຍຜູ້ໜຶ່ງມີຜີຊົ່ວຮ້າຍສິງຢູ່, ໄດ້ອອກຈາກປ່າຊ້າມາພົບພະອົງ. ຊາຍຜູ້ນີ້ເຄີຍອາໄສຢູ່ຕາມປ່າຊ້າ, ບໍ່ມີຜູ້ໃດສາມາດມັດ ຫຼືແມ່ນແຕ່ລ່າມໂສ້ມັນໄວ້ໄດ້. ເຂົາເຄີຍລ່າມໂສ້ໃສ່ຕີນຜູກມັດມັນໄວ້ຫຼາຍເທື່ອແລ້ວ, ແຕ່ມັນກໍຫັກໂສ້ໃຫ້ຂາດ ແລະ ຫັກໃຫ້ໝຸ່ນໄປໄດ້ທຸກເທື່ອ. ມັນແຂງແຮງຫຼາຍ ຈົນບໍ່ມີຜູ້ໃດປາບມັນໄດ້. ມັນທ່ອງທ່ຽວໄປມາຢູ່ຕາມປ່າຊ້າ ແລະ ຕາມເນີນພູເຂົາທັງເວັນທັງຄືນ, ໂດຍແຜດສຽງຮ້ອງ ແລະ ເອົາຫີນປາດຕາມເນື້ອຕົວຂອງຕົນເອງ. ເມື່ອມັນຫຼຽວເຫັນພະເຢຊູເຈົ້າແຕ່ໄກໆ, ມັນໄດ້ແລ່ນມາຫາ ແລະ ຂາບລົງຕໍ່ໜ້າພະອົງ ແລະ ຮ້ອງດ້ວຍສຽງດັງວ່າ, ພະເຢຊູບຸດພະເຈົ້າຜູ້ສູງສຸດເອີຍ, ທ່ານມາຫຍຸ້ງກ່ຽວຫຍັງກັບຂ້ານ້ອຍ? ຂ້ານ້ອຍຂໍຮ້ອງທ່ານສັນຍາໃນພະນາມພະເຈົ້າວ່າ ຈະບໍ່ທໍລະມານຂ້ານ້ອຍ. ມັນເວົ້າເຊັ່ນນີ້ກໍເພາະພະເຢຊູເຈົ້າໄດ້ບອກມັນວ່າ, ຜີຊົ່ວຮ້າຍອອກມາຈາກຊາຍຄົນນີ້ແມ້. ພະເຢຊູເຈົ້າໄດ້ຖາມມັນວ່າ, ມຶງຊື່ຫຍັງ? ມັນຕອບວ່າ, ຊື່ກອງ, ເພາະພວກຂ້ານ້ອຍມີຢູ່ດ້ວຍກັນຫຼາຍໂຕ. ມັນຂໍຮ້ອງນຳພະເຢຊູເຈົ້າ ບໍ່ໃຫ້ຂັບໄລ່ພວກມັນອອກຈາກເຂດແດນນີ້. ຢູ່ທາງໄກພຸ້ນ, ມີໝູຝູງໃຫຍ່ກຳລັງຊອກຫາກິນຢູ່ຕາມເນີນພູ. ດັ່ງນັ້ນ ຜີຊົ່ວຮ້າຍທີ່ສິງຢູ່ນັ້ນ ຈຶ່ງຮ້ອງຂໍນຳພະເຢຊູເຈົ້າວ່າ, ໃຫ້ພວກຂ້ານ້ອຍໄປສິງຢູ່ໃນຝູງໝູສາ. ພະອົງອະນຸຍາດໃຫ້ພວກມັນ, ແລ້ວຜີຮ້າຍຈຶ່ງອອກຈາກຊາຍຄົນນັ້ນ ແລະ ເຂົ້າໄປໃນຝູງໝູ. ໝູທັງໝົດປະມານ 2000 ໂຕ ກໍຟ້າວແລ່ນລົງຕະລິ່ງຊັນ ແລະ ໂຕນລົງທະເລສາບຈົມນ້ຳຕາຍໝົດ. ສ່ວນພວກລ້ຽງໝູຕ່າງກໍແລ່ນໜີ ແລະ ໄປບອກເລື່ອງທີ່ເກີດຂຶ້ນນັ້ນຕາມໃນເມືອງ ແລະ ຕາມນອກເມືອງ. ດັ່ງນັ້ນ ປະຊາຊົນຈຶ່ງອອກມາເບິ່ງເຫດການທີ່ໄດ້ເກີດຂຶ້ນ. ພວກເຂົາມາຫາພະເຢຊູເຈົ້າ ແລະ ເຫັນຊາຍທີ່ຖືກຜີມານຮ້າຍເປັນກອງເຄີຍສິງຢູ່, ເຫັນລາວນຸ່ງເຄື່ອງ ແລະ ນັ່ງຮຽບຮ້ອຍ ໂດຍມີສະຕິອາລົມເປັນປົກກະຕິ. ແລະ ປະຊາຊົນເຫຼົ່ານັ້ນຕ່າງກໍສະທ້ານຢ້ານກົວຫຼາຍ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເລື່ອງລາວທີ່ເກີດຂຶ້ນທີ່ພະຄຣິສຕະຄຳພີໄດ້ບັນທຶກໄວ້, ກໍຄືວ່າອົງພະເຢຊູເຈົ້າໄດ້ຂັບໄລ່ຜີອອກຈາກຜູ້ຊາຍຄົນໜຶ່ງທີ່ຖືກຜີເຂົ້າ. ພວກເຮົາຈະເຫັນວ່າຜູ້ຊາຍຄົນນີ້ໄດ້ອາໄສຢູ່ຕາມປ່າຊ້າ, ທ່ານຜູ້ຟັງ, ບໍ່ມີຜູ້ໃດປາບໄດ້ ເພາະວ່າຖືກຜີເຂົ້າ. ແມ່ນແຕ່ໂສ້ລ່າມໄວ້ກໍຫັກໂສ້, ທ່ານຜູ້ຟັງ. ແລ້ວກໍຜູ້ຊາຍຄົນນີ້ທີ່ຖືກຜີເຂົ້ານີ້ ກໍຈະຮ້ອງທັງກາງເວັນ ແລະ ກາງຄືນ, ແລ້ວກໍເອົາກ້ອນຫີນທີ່ຄົມນັ້ນປາດຕາມເນື້ອໂຕຂອງຕົວເອງ, ທ່ານຜູ້ຟັງ. ແຕ່ວ່າເມື່ອພະເຢຊູເຈົ້າມາເຖິງ, ພະເຢຊູເຈົ້າກໍຊົງຂັບໄລ່ຜີອອກຈາກຜູ້ຊາຍຄົນນັ້ນ, ແລ້ວກໍຜີກໍຂໍໄປສິງຢູ່ກັບຝູງໝູ, ແລ້ວກໍໝູເຫຼົ່ານັ້ນປະມານ 2000 ໂຕ ກໍພາກັນໂດດໜ້າຜາຕາຍດິກນ້ຳໝົດ. ຜູ້ຊາຍຄົນນັ້ນກໍດີເປັນປົກກະຕິ, ທ່ານຜູ້ຟັງ. ນີ້ພວກເຮົາຈະເຫັນວ່າ ເລື່ອງຜີນັ້ນມີຈິງ, ທ່ານຜູ້ຟັງ, ແລ້ວກໍຄົນທີ່ໄດ້ຮັບການປົດປ່ອຍຈາກການຖືກຜີເຂົ້ານັ້ນ ກໍກັບກາຍເປັນຄົນປົກກະຕິ, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮຽນຮູ້ນຳກັນ ເມື່ອຄົນທີ່ຖືກຜີເຂົ້າ, ພວກເຮົາຈະເຮັດແນວໃດ, ທ່ານຜູ້ຟັງ? ພວກເຮົາຈະຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າແນວໃດ? ຕາມຫຼັກຄຳສອນຂອງພະຄຣິສຕະຄຳພີ ແລ້ວກໍຕາມຄວາມເຊື່ອຂອງບັນດາຜູ້ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາສາມາດຂັບໄລ່ຜີອອກຈາກຜູ້ທີ່ຖືກຜີເຂົ້າໄດ້. ສິ່ງທຳອິດກໍຄືວ່າ ພວກເຮົາຕ້ອງແນ່ໃຈ, ຕ້ອງມີຄວາມຊັດເຈນຢ່າງແຈ່ມແຈ້ງໃນຖານະຂອງພວກເຮົາກ່ອນ, ທ່ານຜູ້ຟັງ. ພວກເຮົາມີຖານະຫຍັງ? ຖານະຂອງພວກເຮົາກໍຄືພວກເຮົານັ້ນເປັນບຸດຂອງພະເຈົ້າ, ທ່ານຜູ້ຟັງ. ພວກເຮົາເປັນບຸດຂອງພະເຈົ້າ. ສະນັ້ນ, ພວກເຮົາຈຶ່ງສາມາດຂັບໄລ່ຜີມານຮ້າຍ. ພວກເຮົາມີລິດອຳນາດຂອງອົງພະເຢຊູເຈົ້າ. ໃນພະທຳໂຢຮານບົດທີ 1 ຂໍ້ທີ 12 ໄດ້ກ່າວໄວ້ວ່າ, ແຕ່ສ່ວນບັນດາຜູ້ທີ່ຕ້ອນຮັບພະອົງ, ຄືຜູ້ທີ່ເຊື່ອໃນພະນາມຂອງພະອົງ, ພະອົງກໍຊົງປະທານສິດໃຫ້ກາຍເປັນບຸດຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍມີສິດທິອຳນາດເປັນບຸດຂອງພະເຈົ້າ. ເມື່ອເປັນບຸດຂອງພະເຈົ້າແລ້ວ, ພວກເຮົາກໍມີສິດທິອຳນາດໃນການຂັບໄລ່ຜີອອກ. ພວກເຮົາບໍ່ແມ່ນໝໍຜີ ທ່ານຜູ້ຟັງ. ເຖິງແມ່ນວ່າພວກເຮົາເປັນຄົນທຳມະດາສາມັນທົ່ວໄປ, ພວກເຮົາບໍ່ໄດ້ເປັນໝໍຜີ, ບໍ່ໄດ້ເປັນໝໍມົນ ຫຼືວ່າໝໍເຍົາ, ແຕ່ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາມີສິດທິອຳນາດຂອງພະເຈົ້າໃນຊີວິດຂອງພວກເຮົາ, ພວກເຮົາຈຶ່ງສາມາດໃຊ້ສິດນີ້ໃນການຂັບໄລ່ຜີມານຮ້າຍອອກໄປ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ໃນພະຄຳຂອງພະເຈົ້າບອກພວກເຮົາວ່າ ພວກເຮົາບໍ່ພຽງແຕ່ເປັນບຸດຂອງພະເຈົ້າເທົ່ານັ້ນ, ພວກເຮົາກໍຍັງເປັນທະຫານຂອງພະເຈົ້າດ້ວຍ, ທ່ານຜູ້ຟັງ. ພວກເຮົາຍັງເປັນທະຫານຂອງພະເຈົ້າ. ໃນພະທຳ 2 ຕີໂມທຽວ ບົດທີ 2 ຂໍ້ທີ 3 ໄດ້ກ່າວໄວ້ວ່າ, ຈົ່ງຮ່ວມໃນຄວາມທົນທຸກ ເໝືອນດັ່ງເປັນທະຫານທີ່ດີຂອງພະຄຣິສເຈົ້າເຢຊູ. ແມ່ນແລ້ວທ່ານຜູ້ຟັງ, ພວກເຮົາເປັນທະຫານຂອງພະເຈົ້າ ກໍຄືວ່າເປັນນັກຮົບຂອງພະເຈົ້າ. ສະນັ້ນ, ພວກເຮົາຕ້ອງປະເຊີນໜ້າໃນສົງຄາມຝ່າຍຈິດວິນຍານ ກໍຄືສົງຄາມທີ່ພວກເຮົາເບິ່ງບໍ່ເຫັນ ກໍຄືການຕໍ່ສູ້ກັບຜີມານຮ້າຍ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອພວກເຮົາມີສິດທິອຳນາດຂອງພະເຢຊູເຈົ້າໃນການຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າ, ວິທີການກໍຄືວ່າ ໃຫ້ພວກເຮົາໃຊ້ນາມຊື່ຂອງອົງພະເຢຊູເຈົ້າຂັບໄລ່ຜີອອກໄປ, ທ່ານຜູ້ຟັງ. ສິ່ງນີ້ເປັນສິ່ງທີ່ສຳຄັນ. ເມື່ອຄົນທີ່ຖືກຜີເຂົ້າ, ໃຫ້ພວກເຮົາສັ່ງໃນພະນາມຂອງພະເຢຊູຄຣິສເຈົ້າ, ຜີນັ້ນຈົ່ງອອກໄປ. ຜີມັນຈະຢ້ານກົວນາມຊື່ຂອງອົງພະເຢຊູເຈົ້າ ແລະ ພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍມີ ສິດທິອຳນາດໃນການຂັບໄລ່ຜີອອກໄປ ທ່ານຜູ້ຟັງ. ເປັນຫຍັງພວກເຮົາຈຶ່ງໝັ້ນໃຈວ່າພວກເຮົາມີສິດທິອຳນາດໃນການຂັບໄລ່ຜີມານຮ້າຍອອກໄປໄດ້? ສິ່ງທີ່ພວກເຮົາໝັ້ນໃຈກໍຄື ໜຶ່ງ ພວກເຮົາມີໄຊຊະນະແລ້ວໂດຍອົງພະເຢຊູເຈົ້າ ທ່ານຜູ້ຟັງ. ພະເຢຊູເຈົ້າຊົງເປັນພະເຈົ້າຜູ້ມີໄຊຊະນະເໜືອຄວາມຕາຍ. ພວກເຮົາຈະເຫັນວ່າເຈົ້າແຫ່ງຄວາມຕາຍນັ້ນຄືຜີມານຮ້າຍ ທ່ານຜູ້ຟັງ. ຜີມານຮ້າຍເປັນເຈົ້າແຫ່ງຄວາມຕາຍ, ເປັນເຈົ້າແຫ່ງຄວາມມືດ, ແຕ່ພະເຢຊູເຈົ້າມີໄຊຊະນະເໜືອຄວາມຕາຍ. ພວກເຮົາຈຶ່ງມີໄຊຊະນະໃນອົງພະເຢຊູເຈົ້າ ທ່ານຜູ້ຟັງ. ແລ້ວກໍສິ່ງທີສອງກໍຄືວ່າ ພວກເຮົາມີພະວິນຍານບໍລິສຸດເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ, ເປັນພະວິນຍານທີ່ມີລິດເດດ ທ່ານຜູ້ຟັງ, ເປັນພະວິນຍານທີ່ມີລິດເດດ. ໃນພະຄຳຂອງພະເຈົ້າ ໃນພະທຳ 1 ເທສະໂລນິກ ບົດທີ 1 ຂໍ້ທີ 5 ໃນບ່ອນນີ້ໄດ້ກ່າວໄວ້ວ່າ ເພາະພວກເຮົາໄດ້ນຳເອົາຂ່າວປະເສີດມາເຖິງພວກເຈົ້າ, ບໍ່ແມ່ນເປັນພຽງແຕ່ຖ້ອຍຄຳເທົ່ານັ້ນ, ແຕ່ດ້ວຍລິດອຳນາດຂອງພະວິນຍານບໍລິສຸດເຈົ້າ ແລະ ດ້ວຍຄວາມໝັ້ນໃຈອັນຄົບຖ້ວນວ່າຂ່າວປະເສີດນັ້ນເປັນຄວາມຈິງ. ພວກເຈົ້າກໍຮູ້ວ່າພວກເຮົາໄດ້ດຳເນີນຊີວິດຢ່າງໃດ ເມື່ອພວກເຮົາຢູ່ກັບພວກເຈົ້າ ເພາະເຫັນແກ່ເຈົ້າທັງຫຼາຍ. ແມ່ນແລ້ວທ່ານຜູ້ຟັງ, ພວກເຮົາທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາມີລິດເດດແຫ່ງພະວິນຍານບໍລິສຸດເຈົ້າທີ່ສະຖິດຢູ່ໃນຊີວິດຂອງພວກເຮົາ. ພະວິນຍານບໍລິສຸດເຈົ້າເປັນພະເຈົ້າ ແລ້ວກໍມີລິດອຳນາດເໜືອຜີມານຮ້າຍ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຄຳຕອບກໍຄືວ່າ ຜີບໍ່ສາມາດເຂົ້າສິງຄຣິສຕຽນໄດ້ ທ່ານຜູ້ຟັງ. ຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ຜີຈະບໍ່ເຂົ້າສິງໄດ້, ຜີຈະບໍ່ແຕະຕ້ອງໄດ້. ບໍ່ພຽງແຕ່ເທົ່ານັ້ນ, ພວກເຮົາມີລິດອຳນາດໃນການຂັບໄລ່ຜີມານຮ້າຍອອກໄປໄດ້. ທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າຊົງມອບລິດອຳນາດໃຫ້ພວກເຮົາໃນການຂັບໄລ່ຜີມານຮ້າຍໄດ້ຢ່າງແທ້ຈິງ. ໃນພະທຳມັດທາຍບົດທີ 10 ຂໍ້ທີ 1 ເຊິ່ງເປັນສິ່ງທີ່ຢັ້ງຢືນວ່າ ພະເຈົ້າໄດ້ຊົງມອບລິດອຳນາດໃຫ້ກັບຜູ້ທີ່ເຊື່ອໃນພະອົງ ທ່ານຜູ້ຟັງ. ໃນບ່ອນນີ້ໄດ້ກ່າວໄວ້ວ່າ ເມື່ອພະເຢຊູເຈົ້າເອີ້ນສາວົກ 12 ຄົນຂອງພະອົງມາພ້ອມກັນແລ້ວ, ພະອົງໃຫ້ສິດອຳນາດແກ່ພວກເພິ່ນ ເພື່ອຂັບໄລ່ຜີມານຮ້າຍອອກ ແລະ ເພື່ອໃຫ້ພະຍາດໂລຄາ ທັງການເຈັບໄຂ້ໄດ້ປ່ວຍທຸກຢ່າງດີໄດ້. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືລິດອຳນາດທີ່ພະເຢຊູເຈົ້າຊົງມອບໃຫ້ບັນດາສາວົກ ກໍຄືຜູ້ເຊື່ອໃນພະອົງນັ້ນ ມີລິດອຳນາດໃນການຂັບໄລ່ຜີມານຮ້າຍອອກໄປ, ມີລິດອຳນາດໃນການປິ່ນປົວຄົນເຈັບໄຂ້ໄດ້ປ່ວຍ, ຮັກສາໂລກໄພໄຂ້ເຈັບ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ໃນພະທຳມັດທາຍບົດທີ 28 ຂໍ້ທີ 18 ພະເຢຊູເຈົ້າຊົງຢັ້ງຢືນວ່າ ອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກໄດ້ມອບໃຫ້ແກ່ເຮົາແລ້ວ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າ, ພະອົງຊົງມີລິດອຳນາດທັງໃນສະຫວັນ ແລະ ແຜ່ນດິນໂລກ. ພະອົງຊົງມີລິດອຳນາດຍິ່ງໃຫຍ່ສູງສຸດ ແລະ ຊົງມອບໃຫ້ກັບພວກເຮົາເຊັ່ນດຽວກັນ. ບໍ່ພຽງແຕ່ເທົ່ານັ້ນທ່ານຜູ້ຟັງ, ສິ່ງທີ່ພວກເຮົາມີ ບໍ່ພຽງແຕ່ລິດອຳນາດທີ່ອົງພະເຢຊູເຈົ້າຊົງມອບໃຫ້ກັບພວກເຮົາເທົ່ານັ້ນທ່ານຜູ້ຟັງ, ພະເຈົ້າຍັງຊົງສັນຍາກັບພວກເຮົາວ່າພະອົງຈະບໍ່ປະຖິ້ມພວກເຮົາ, ພະອົງຈະຊົງຢູ່ນຳພວກເຮົາ. ເມື່ອພະເຢຊູເຈົ້າຊົງຢູ່ນຳພວກເຮົາ, ໄຊຊະນະກໍເກີດຂຶ້ນຢ່າງແນ່ນອນທ່ານຜູ້ຟັງ. ເຊິ່ງໃນພະທຳມັດທາຍບົດທີ 28 ຂໍ້ 18 ທີ່ບອກວ່າ ພະເຢຊູເຈົ້າຈຶ່ງຫຍັບເຂົ້າມາໃກ້ ແລ້ວຊົງກ່າວກັບພວກເພິ່ນວ່າ ອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກໄດ້ມອບໃຫ້ແກ່ເຮົາແລ້ວ. ຂໍ້ທີ 20 ບອກວ່າ ນີ້ແຫຼະ ເຮົາຢູ່ກັບເຈົ້າທັງຫຼາຍທຸກໆວັນຈົນສິ້ນຍຸກ. ແມ່ນແລ້ວທ່ານຜູ້ຟັງ, ອົງພະເຢຊູເຈົ້າຊົງຢູ່ກັບພວກເຮົາທຸກໆມື້, ທຸກໆສະຖານະການ, ທຸກໆສະພາບການ. ພະອົງບໍ່ໄດ້ປະຖິ້ມພວກເຮົາ. ດັ່ງນັ້ນໃຫ້ພວກເຮົາໝັ້ນໃຈວ່າ ເມື່ອພະເຢຊູເຈົ້າຊົງຢູ່ກັບພວກເຮົາ, ພວກເຮົາກໍມີໄຊຊະນະຢ່າງແນ່ນອນທ່ານຜູ້ຟັງ. ແລ້ວກໍພວກເຮົາຍັງມີພະຄຳຂອງພະເຈົ້າ, ເຊິ່ງເປັນດາບແຫ່ງພະວິນຍານ ທີ່ຈະສາມາດຕໍ່ສູ້ໂຈມຕີກັບຜີມານຮ້າຍໄດ້ທ່ານຜູ້ຟັງ. ພວກເຮົາມີພະຄຳຂອງພະເຈົ້າທີ່ເປັນລິດເດດ. ເມື່ອພວກເຮົາອະທິຖານ, ເມື່ອພວກເຮົານະມັດສະການ, ແລ້ວກໍເມື່ອພວກເຮົາຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າ, ໃຫ້ພວກເຮົາໃຊ້ຖ້ອຍຄຳຂອງພະເຈົ້າ, ເປັນຖ້ອຍຄຳທີ່ມີລິດເດດທ່ານຜູ້ຟັງ. ໃນພະຄຳຂອງພະເຈົ້າ, ພະທຳເອເຟໂຊບົດທີ 6 ຂໍ້ທີ 17 ໄດ້ກ່າວໄວ້ວ່າ, ຈົ່ງເອົາຄວາມພົ້ນເປັນເຄື່ອງຄຽນປ້ອງກັນຫົວໄວ້ ແລະ ຈົ່ງຖືພະແສງຂອງພະວິນຍານ ຄືພະທຳຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າກໍເປັນດາບ, ກໍຄືເປັນອາວຸດໃນການຕໍ່ສູ້ກັບຜີມານຮ້າຍ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າແນວໃດ? ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວ. ພວກເຮົາມີສິດທິອຳນາດຂອງພະເຢຊູເຈົ້າ, ພວກເຮົາມີພະວິນຍານບໍລິສຸດຂອງພະເຈົ້າຢູ່ໃນຊີວິດຂອງພວກເຮົາ. ພ ວກເຮົາມີໄຊຊະນະຂອງອົງພະເຢຊູເຈົ້າຢູ່ໃນຊີວິດຂອງພວກເຮົາ ແລ້ວກໍພະເຢຊູເຈົ້າຊົງສັນຍາວ່າຈະບໍ່ປະຖິ້ມພວກເຮົາ ທ່ານຜູ້ຟັງ. ຊ່ວງຕໍ່ໄປພວກເຮົາຈະຮຽນຮູ້ນຳກັນວ່າພວກເຮົາຈະໄຈ້ແຍກ ຈະສັງເກດລະຫວ່າງຄົນທີ່ຖືກຜີເຂົ້າສິງ ແລະ ຄົນທີ່ເປັນໂລກປະສາດ ທ່ານຜູ້ຟັງ ຫຼືວ່າຄົນເປັນບ້າ ພວກເຮົາຈະໄຈ້ແຍກແນວໃດ? ເພາະວ່າທັງສອງຢ່າງນີ້ແຕກຕ່າງກັນ ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ ແລ້ວພວກເຮົາຈະມາຮຽນຮູ້ນຳກັນໃນຊ່ວງຕໍ່ໄປ. ຈົ່ງມີຄວາມເຊື່ອໃນພະອົງເຖີດ ພະອົງເປັນທຸກສິ່ງ ເປັນທຸກຢ່າງທີ່ໃຈຂອງເຮົາເຝົ້າເພິ່ງພາ. ຈົ່ງມີຄວາມເຊື່ອໃນພະອົງເຖີດ ພະອົງເປັນທຸກສິ່ງ ເປັນທຸກຢ່າງທີ່ໃຈຂອງເຮົາເຝົ້າເພິ່ງພາ. ມີຄວາມເຊື່ອໜ້ອຍໜຶ່ງ ພູເຂົາກໍເລື່ອນໄດ້ ປ່ຽນສິ່ງຮ້າຍໜັກໃຈກາຍເປັນດີ. ຮ່ວມຄວາມເຊື່ອ ຮ່ວມໃຈ ຮ່ວມກັນໃຊ້ລິດເດດ ຈະໄດ້ເຫັນເຖິງການອັດສະຈັນ. ເບິ່ງຄົນນັ້ນທີ່ເຂົາຫາຍ ພະເຢຊູຊົງຮັກສາ ຕາມພະສັນຍາທີ່ຊົງປະທານໃຫ້. ບໍ່ມີເໜືອສິ່ງໃດແລ້ວທີ່ຈະຍາກເກີນໄປ ມາຮ່ວມໃຈເຊື່ອໃນພະເຢຊູ. ມີຄວາມເຊື່ອໜ້ອຍໜຶ່ງ ພູເຂົາກໍເລື່ອນໄດ້ ປ່ຽນສິ່ງຮ້າຍໜັກໃຈກາຍເປັນດີ. ຮ່ວມຄວາມເຊື່ອ ຮ່ວມໃຈ ຮ່ວມກັນໃຊ້ລິດເດດ ຈະໄດ້ເຫັນເຖິງການອັດສະຈັນ. ເບິ່ງຄົນນັ້ນທີ່ເຂົາຫາຍ ພະເຢຊູຊົງຮັກສາ ຕາມພະສັນຍາທີ່ຊົງປະທານໃຫ້. ບໍ່ມີເໜືອສິ່ງ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າແນວໃດ? ເຊິ່ງຊ່ວງທຳອິດພວກເຮົາໄດ້ຮຽນຮູ້ວິທີການແລ້ວ ກ່ຽວກັບການຂັບໄລ່ຜີອອກ, ພວກເຮົາຕ້ອງຂັບໄລ່ໂດຍນາມຊື່ຂອງອົງພະເຢຊູເຈົ້າ ແລະ ໃຫ້ພວກເຮົາໝັ້ນໃຈໃນຖານະທີ່ພວກເຮົາມີໃນພະເຈົ້າ ແລ້ວກໍສິດທິອຳນາດທີ່ພວກເຮົາມີໃນພະເຈົ້າ ຂັບໄລ່ຜີອອກໄປໄດ້. ທ່ານຜູ້ຟັງ, ໃຫ້ພວກເຮົາມາຮຽນຮູ້ນຳກັນ, ພວກເຮົາຈະໄຈ້ແຍກລະຫວ່າງຄົນທີ່ຖືກຜີເຂົ້າສິງ ແລ້ວກໍຄົນທີ່ເປັນໂລກປະສາດ ຫຼືວ່າຄົນທີ່ເປັນບ້າ ມີຄວາມແຕກຕ່າງກັນແນວໃດ? ເພາະວ່າຖ້າພວກເຮົາບໍ່ໄຈ້ແຍກ ມັນກໍຈະສັບສົນວຸ່ນວາຍ. ທ່ານຜູ້ຟັງ, ໃຫ້ພວກເຮົາມາຮຽນຮູ້ນຳກັນ ລັກສະນະຂອງຄົນທີ່ຖືກຜີເຂົ້າສິງກ່ອນວ່າເປັນແນວໃດ. ສິ່ງທຳອິດກໍຄືວ່າ ຄົນທີ່ຖືກຜີເຂົ້າສິງນັ້ນ ເຫດການຈະເກີດຂຶ້ນທັນທີທັນໃດ. ທ່ານຜູ້ຟັງ, ເຫດການທີ່ຖືກຜີເຂົ້າສິງນັ້ນຈະທັນທີທັນໃດ ກໍຄືວ່າປຶບປັບ ບໍ່ມີຜູ້ໃດຮູ້ໂຕ, ຄົນນັ້ນກໍເປັນຄົນລະຄົນເລີຍ. ທ່ານຜູ້ຟັງ, ເປັນຄົນໃໝ່ເລີຍ, ເວົ້າກໍເປັນສຽງໃໝ່, ແລ້ວກໍບາງຄັ້ງແມ່ຍິງກໍເວົ້າເປັນສຽງຜູ້ຊາຍ ຫຼືວ່າເວົ້າເປັນສຽງເດັກນ້ອຍ ກໍວ່າໄປ. ທ່ານຜູ້ຟັງ, ແລ້ວກໍຈະລົມນຳບໍ່ຮູ້ເລື່ອງ ແລ້ວກໍຈະມີເຫື່ອແຮງ ແລ້ວກໍຕາກໍຈະຜິດປົກກະຕິ. ທ່ານຜູ້ຟັງ, ແລ້ວກໍສິ່ງທີສອງກໍຄືວ່າ ການທີ່ຜີເຂົ້າສິງນັ້ນ ເປັນການຄອບຄອງທຸກໆສ່ວນຂອງຄົນຄົນນັ້ນ, ກໍຄືວ່າທາງດ້ານຄວາມຄິດຈິດໃຈ, ທາງດ້ານຮ່າງກາຍ, ອາລົມທຸກຢ່າງ, ຜີມັນຈະເຂົ້າມາຄອບຄອງໝົດເລີຍ. ທ່ານຜູ້ຟັງ, ບຸກຄະລິກກໍຈະເປັນຄົນລະຄົນເລີຍ. ທ່ານຜູ້ຟັງ, ເຊິ່ງທ່ານຜູ້ຟັງຈະເຄີຍໄດ້ຍິນຜູ້ໃຫຍ່ ຫຼືວ່າປູ່ຍ່າຕາຍາຍເວົ້າໃຫ້ຟັງ, ຄົນທີ່ບໍ່ເຄີຍກິນເຫຼົ້າ, ຄົນທີ່ບໍ່ເຄີຍສູບຢາ, ແຕ່ວ່າເມື່ອຜີເຂົ້າປຶບ ກິນເຫຼົ້າເກັ່ງ ສູບຢາເກັ່ງ ທ່ານຜູ້ຟັງ, ກາຍເປັນຄົນລະຄົນເລີຍ ທ່ານຜູ້ຟັງ ໃນທັນທີທັນໃດນັ້ນ, ເພາະວ່າຜີຢູ່ໃນຮ່າງກາຍຂອງຄົນນັ້ນໄດ້ບັງຄັບ ໄດ້ຄວບຄຸມຢູ່ ທ່ານຜູ້ຟັງ. ແລ້ວກໍດັ່ງທີ່ພວກເຮົາໄດ້ເຫັນກໍຄືວ່າ ຄົນທີ່ຖືກຜີເຂົ້ານັ້ນຈະມີກຳລັງວັງຊາ, ມີເຫື່ອແຮງຜິດປົກກະຕິຂອງຄົນທົ່ວໄປ. ບາງຄົນເປັນຜູ້ຍິງຄີງບາງຮ່າງນ້ອຍ, ແຕ່ວ່າເມື່ອຜີເຂົ້າປຶບ ຜູ້ຊາຍສາມສີ່ຄົນກໍຈັບບໍ່ຢູ່ ທ່ານຜູ້ຟັງ. ນັ້ນກໍຄືຄົນທີ່ຖືກຜີເຂົ້າ. ເຊິ່ງໃນພະຄຳພີພວກເຮົາຈະເຫັນວ່າຜູ້ຊາຍທີ່ຖືກຜີເຂົ້າສິງນັ້ນ ໂສ້ກໍຍັງມັດໄວ້ບໍ່ໄດ້ ທ່ານຜູ້ຟັງ. ໂສ້ກໍມັດໄວ້ບໍ່ຢູ່, ໂສ້ມັນກໍດຶງຂາດໄດ້, ໂສ້ເຊິ່ງເປັນໂສ້ເຫຼັກ ທ່ານຜູ້ຟັງ. ແລ້ວກໍສິ່ງຕໍ່ໄປທີ່ພວກເຮົາຈະສັງເກດກໍຄືວ່າ ຄົນທີ່ຖືກຜີເຂົ້າສິງນັ້ນຈະມີສາຍຕາທີ່ແຂງ, ສາຍຕາທີ່ດຸຮ້າຍ ທ່ານຜູ້ຟັງ, ສາຍຕາທີ່ກຶ້ງຕາໃສ່ ຫຼືວ່າສາຍຕາທີ່ແຂງ. ແຕ່ວ່າສຳລັບພວກເຮົາທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ເມື່ອໄປຢູ່ຕໍ່ໜ້າກັບຄົນທີ່ຖືກຜີເຂົ້າ, ຄົນທີ່ຖືກຜີເຂົ້ານັ້ນມັນຈະບໍ່ກ້າສົບຕາຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ. ຄົນທີ່ຖືກຜີເຂົ້ານັ້ນຈະບໍ່ກ້າສົບຕາຄຣິສຕຽນ ເພາະວ່າມັນຢ້ານພະເຢຊູເຈົ້າທີ່ຢູ່ໃນພວກເຮົາ ທ່ານຜູ້ຟັງ. ນັ້ນກໍຄືຄວາມຜິດປົກກະຕິຂອງຄົນທີ່ຖືກຜີເຂົ້າ. ແລ້ວກໍດັ່ງທີ່ພວກເຮົາໄດ້ເວົ້າໄປ ກໍຄືວ່າຄົນທີ່ຖືກຜີເຂົ້ານັ້ນຈະດຳເນີນຊີວິດຜິດປົກກະຕິໄປ. ໃນພະຄຳພີພວກເຮົາຈະເຫັນວ່າ ຄົນຜີເຂົ້ານັ້ນຈະຢູ່ໃນຕາມປ່າຊ້າ, ຢູ່ຕາມສຸສານ ຫຼືວ່າອຸໂມງຝັງສົບ ທ່ານຜູ້ຟັງ, ບ່ອນທີ່ຄົນທຳມະດາສາມັນບໍ່ຢູ່, ແຕ່ຄົນທີ່ຖືກຜີເຂົ້ານັ້ນຈະໄປຢູ່ທີ່ນັ້ນ ທ່ານຜູ້ຟັງ. ແລ້ວກໍຜູ້ທີ່ຖືກຜີເຂົ້ານັ້ນຈະເວົ້າຈາຜິດປົກກະຕິ, ດັ່ງທີ່ພວກເຮົາໄດ້ຟັງໄປກໍຄືວ່າ ຄົນທີ່ຖືກຜີເຂົ້ານັ້ນຈະຮ້ອງແຂກທັງກາງເວັນ ແລະ ກາງຄືນ. ບາງຄັ້ງກໍເວົ້າເປັນສຽງຂອງຄົນອື່ນ ທ່ານຜູ້ຟັງ, ເວົ້າເປັນພາສາຂອງຄົນອື່ນ, ເປັນຄົນລະຄົນເລີຍ. ຄົນທີ່ຖືກຜີເຂົ້ານັ້ນຈະສູນເສຍສະຕິ ທ່ານຜູ້ຟັງ, ສະຕິສຳປະຊັນຍະ ກໍຄືວ່າຈະທຳຮ້າຍຕົນເອງ ແລ້ວກໍທຳຮ້າຍຄົນອື່ນອີກດ້ວຍ. ບໍ່ມີຈິດສຳນຶກຫຍັງເລີຍ ທ່ານຜູ້ຟັງ, ເພາະວ່າຖືກຜີເຂົ້າແລ້ວ. ອີກຢ່າງໜຶ່ງ, ຄົນທີ່ຖືກຜີເຂົ້ານັ້ນຈະມີຄວາມໄວຕໍ່ອົງພະເຢຊູເຈົ້າ, ກໍຄືວ່າມັນຈະຢ້ານກົວອົງພະເຢຊູເຈົ້າ. ມັນຈະຮູ້ວ່າອົງພະເຢຊູເຈົ້ານັ້ນຊົງເປັນພະເຈົ້າ. ດັ່ງນັ້ນ, ພວກເຮົາທີ່ເປັນຄຣິສຕຽນ, ເປັນຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນ, ຜີກໍຈະຮູ້ວ່າພວກເຮົາມີພະເຈົ້າໃນຊີວິດ, ມັນກໍຈະໄວ, ທ່ານຜູ້ຟັງ, ໄວກໍຄືມັນກໍຈະຢ້ານນັ້ນເອງ. ອີກຢ່າງໜຶ່ງທ່ານຜູ້ຟັງ, ຄົນທີ່ຖືກຜີເຂົ້ານັ້ນ ບຸກຄະລິກລັກສະນະຂອງເຂົາເຈົ້ານັ້ນກໍຄື ເຂົາເຈົ້າຈະກິນບໍ່ໄດ້ນອນບໍ່ຫຼັບທ່ານຜູ້ຟັງ, ແຕ່ວ່າບໍ່ຮູ້ສຶກເມື່ອຍເລີຍ, ທັງກາງເວັນທັງກາງຄືນ, ບໍ່ກິນບໍ່ນອນ ແລ້ວກໍບໍ່ຮູ້ເມື່ອຍ, ເຫື່ອແຮງກໍຍັງມີກຳລັງວັງຊາຢູ່. ນັ້ນກໍຄືເປັນອຳນາດຂອງຜີທ່ານຜູ້ຟັງ. ແລ້ວກໍທ່ານຜູ້ຟັງທີ່ເຄົາລົບ, ອີກຢ່າງໜຶ່ງ, ຄົນທີ່ຖືກຜີເຂົ້າ, ເມື່ອຜີອອກຈາກລາວແລ້ວ, ທຸກຢ່າງກໍຈະດີເປັນປົກກະຕິຢ່າງໄວວາເລີຍທ່ານຜູ້ຟັງ. ພວກເຮົາຈະເຫັນວ່າໃນພະຄຳພີນັ້ນ, ຄົນທີ່ຖືກຜີເຂົ້າ, ແຕ່ວ່າພະເຢຊູເຈົ້າຊົງໄລ່ຜີອອກ, ລາວຈະນຸ່ງເຄື່ອງນຸ່ງ ແລ້ວກໍເວົ້າຈາຮູ້ເລື່ອງທ່ານຜູ້ຟັງ, ໂອ້ລົມນຳໄດ້ເປັນປົກກະຕິ, ຮູ້ສຶກໂຕຂຶ້ນມາ. ນັ້ນກໍຄືຄົນທີ່ຖືກຜີເຂົ້າ. ທ່ານຜູ້ຟັງທີ່ເຄົາລົບ, ນັ້ນກໍຄືລັກສະນະຂອງຄົນທີ່ຖືກຜີເຂົ້າ, ມີອາການແນວໃດ ພວກເຮົາສາມາດໄຈ້ແຍກໄດ້. ສ່ວນລັກສະນະຂອງຄົນທີ່ເປັນໂລກປະສາດ ຫຼືວ່າຄົນບ້ານັ້ນ, ພວກເຮົາສາມາດໄຈ້ແຍກໄດ້ແນວໃດທ່ານຜູ້ຟັງ? ສິ່ງທຳອິດກໍຄືວ່າ ສາເຫດທີ່ເກີດຂຶ້ນເພາະຈິດໃຈໄດ້ຮັບຄວາມເຈັບປວດຢ່າງໜັກທ່ານຜູ້ຟັງ. ຈິດໃຈໄດ້ຮັບຜົນກະທົບກະເທືອນຢ່າງໜັກ ແລ້ວມັນຈຶ່ງຄ່ອຍໆເປັນຄ່ອຍໆໄປທ່ານຜູ້ຟັງ. ຄົນທີ່ເປັນບ້ານັ້ນ ບໍ່ແມ່ນຄົນທີ່ເປັນບ້າແຕ່ເກີດທ່ານຜູ້ຟັງ. ບາງຄົນເປັນຜູ້ໃຫຍ່, ບາງຄົນເປັນຄົນເຖົ້າຄົນແກ່ກໍເປັນບ້າໄດ້, ເພາະວ່າຈິດໃຈໄດ້ຮັບຜົນກະທົບກະເທືອນຢ່າງໜັກ, ມີຄວາມເຈັບປວດຢ່າງໜັກ, ແລ້ວກໍຄ່ອຍໆເປັນຄ່ອຍໆໄປ, ສະສົມໄປເລື້ອຍໆ, ກາຍເປັນໂລກປະສາດທ່ານຜູ້ຟັງ ຫຼືວ່າປະສາດຫຼອນນັ້ນເອງທ່ານຜູ້ຟັງ. ແລ້ວກໍສິ່ງທີສອງກໍຄືວ່າ ມີຄວາມຄິດສັບສົນ, ບໍ່ມີຄວາມເປັນລະບຽບວິໄນທ່ານຜູ້ຟັງ. ມີຄວາມຄິດສັບສົນ, ບໍ່ມີຄວາມເປັນລະບຽບວິໄນ ກໍຄືວ່າຄິດຢູ່ແຕ່ເລື່ອງເກົ່າເລື້ອຍໆ, ຄິດ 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 ຄິດ, ຊີວິດກໍສັບສົນວຸ່ນວາຍ, ເຮັດໃຫ້ເປັນໂລກປະສາດໄດ້, ກິນບໍ່ໄດ້ນອນບໍ່ຫຼັບທ່ານຜູ້ຟັງ. ບາງຄັ້ງກໍຈະເປັນບ້າໄປເລີຍທ່ານຜູ້ຟັງ. ການເວົ້າຈາກໍຈະສັບສົນ, ວົກໄປວົນມາທ່ານຜູ້ຟັງ, ເວົ້າຊ້ຳໄປຊ້ຳມາ. ບາງຄົນກໍເວົ້າຄົນດຽວ. ພວກເຮົາຈະເຫັນວ່າຜູ້ເຖົ້າຜູ້ແກ່ຫຼາຍໆຄົນທີ່ກິນເຫຼົ້າ ແລ້ວກໍເປັນຄົນຕິດເຫຼົ້າທ່ານຜູ້ຟັງ, ເປັນຄົນຕິດເຫຼົ້າ ແລ້ວກໍເສັ້ນປະສາດນັ້ນກໍໄດ້ຮັບຜົນກະທົບກະເທືອນ, ກາຍເປັນຄົນບໍ່ເຕັມ, ເວົ້າຄົນດຽວ, ຍ່າງໄປໃສກໍເວົ້າຄົນດຽວ, ຈົ່ມຄົນດຽວເລື້ອຍໆ. ນັ້ນກໍຄືຄົນບ້າ ຫຼືວ່າຄົນເປັນໂລກປະສາດ ທ່ານຜູ້ຟັງ. ຮ່າງກາຍກໍຈະອ່ອນແຮງ ທ່ານຜູ້ຟັງ. ຮ່າງກາຍນັ້ນກໍຈະອິດເມື່ອຍອ່ອນແຮງ, ບໍ່ມີກຳລັງວັງຊາຫຍັງເລີຍ. ສາຍຕາກໍເຊັ່ນດຽວກັນ ທ່ານຜູ້ຟັງ. ຄົນທີ່ເປັນໂລກປະສາດນັ້ນ ສາຍຕານັ້ນກໍຈະອິດເມື່ອຍອ່ອນແຮງ, ສາຍຕານັ້ນກໍບໍ່ແຂງ. ເປັນຄົນມັກສົງໄສ ຫຼືວ່າມັກຢ້ານກົວ, ຫວາດລະແວງ ທ່ານຜູ້ຟັງ, ຢ້ານກົວໄປໝົດເລີຍ. ນັ້ນກໍຄືຄົນທີ່ເປັນບ້າ ຫຼືວ່າເປັນໂລກປະສາດ. ເຂົາເຈົ້າຈະບໍ່ໄດ້ຮັບການຮັກສາໃຫ້ດີທັນທີເລີຍ ທ່ານຜູ້ຟັງ, ຈະຄ່ອຍໆເປັນຄ່ອຍໆໄປ. ຄົນທີ່ເປັນໂລກປະສາດ ຫຼືວ່າເປັນບ້ານັ້ນ ຈະໄດ້ຮັບການຮັກສາຄ່ອຍໆເປັນຄ່ອຍໆໄປ. ບາງຄົນກໍຕ້ອງໃຊ້ເວລາດົນນານ, ເຊິ່ງແຕກຕ່າງຢ່າງຂາດຂັ້ນກັບຄົນທີ່ຖືກຜີເຂົ້າ. ຄົນທີ່ຖືກຜີເຂົ້າ ເມື່ອຜີອອກປຶບກໍເປັນຄົນປົກກະຕິເລີຍ. ນັ້ນກໍຄືຄວາມແຕກຕ່າງ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ນຳກັນວ່າ ພວກເຮົາຈະຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າແນວໃດ. ທ້າຍທີ່ສຸດນີ້ ພວກເຮົາຈະຮຽນຮູ້ນຳກັນວິທີການວ່າ ພວກເຮົາຈະຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າແນວໃດ. ສິ່ງທຳອິດກໍຄືວ່າ ພວກເຮົາຕ້ອງນະມັດສະການຍ້ອງຍໍສັນລະເສີນພະເຈົ້າ ທ່ານຜູ້ຟັງ, ໃຫ້ຈິດໃຈຂອງພວກເຮົາ, ໃຫ້ຫົວໃຈຂອງພວກເຮົານັ້ນຕຽມພ້ອມໃນການນະມັດສະການ, ຮ້ອງເພງຍ້ອງຍໍສັນລະເສີນພະເຈົ້າ, ເພື່ອໃຫ້ຊີວິດຂອງພວກເຮົາຈະໄດ້ພ້ອມໃນການບົວລະບັດຮັບໃຊ້ພະເຈົ້າ ໃນການຕໍ່ສູ້ກັບຜີມານຮ້າຍ, ກັບຄົນທີ່ຖືກຜີເຂົ້າ. ສິ່ງທີສອງ ໃຫ້ພວກເຮົາອ່ານພະຄຳຂອງພະເຈົ້າ ທ່ານຜູ້ຟັງ, ອ່ານພະຄຣິດທຳຄຳພີ. ເຊິ່ງພະຄຣິດທຳຄຳພີນັ້ນເປັນເລື່ອງທີ່ພະເຢຊູເຈົ້າເຮັດວຽກງານໃນການຂັບໄລ່ຜີມານຮ້າຍ, ວຽກງານທີ່ຍິ່ງໃຫຍ່ຂອງອົງພະເຢຊູເຈົ້າ, ໄຊຊະນະຂອງພະອົງນັ້ນ ໃນການຂັບໄລ່ຜີມານຮ້າຍ. ໃຫ້ພວກເຮົາອ່ານພະຄຳຂອງພະເຈົ້າ ທ່ານຜູ້ຟັງ. ແລ້ວກໍສິ່ງທີສາມ ເມື່ອພວກເຮົາອ່ານພະຄຳຂອງພະເຈົ້າແລ້ວ, ພວກເຮົາກໍຕ້ອງສັ່ງຂັບໄລ່ຜີມານຮ້າຍນັ້ນໂດຍລິດອຳນາດຂອງອົງພະເຢຊູເຈົ້າ, ກໍຄືໂດຍນາມຊື່ຂອງພະເຢຊູເຈົ້າ. ໃນພະນາມພະເຢຊູເຈົ້າ, ຜີຈົ່ງອອກໄປ. ພວກເຮົາຕ້ອງໃຊ້ສິດທິອຳນາດນີ້ ທ່ານຜູ້ຟັງ. ຫາກພວກເຮົາຂັບໄລ່ຜີ ແຕ່ຜີມັນຍັງບໍ່ອອກ ທ່ານຜູ້ຟັງ, ຜີມັນຍັງຢູ່, ມັນຍັງຂັດຂືນຢູ່, ພວກເຮົາກໍຕ້ອງຖາມຜີນັ້ນ ໃຊ້ນາມຊື່ຂອງອົງພະເຢຊູເຈົ້າ, ບອກວ່າ ໃນພະນາມຂອງອົງພະເຢຊູເຈົ້າ, ຖາມຜີວ່າ ຜີຊື່ຫຍັງ, ມາຈາກໃສ? ເພື່ອເຮົາຈະໄດ້ສັ່ງໃນນາມຂອງພະເຢຊູເຈົ້າຕໍ່ໄປວ່າ ມາຈາກໃສກໍກັບໄປທາງນັ້ນ. ທ່ານຜູ້ຟັງ, ພວກເຮົາຕ້ອງສັ່ງຜີນັ້ນໃນນາມຊື່ຂອງພະເຢຊູເຈົ້າ ໃຫ້ຜີມັນກັບໄປທາງເກົ່າ, ບໍ່ຕ້ອງເຂົ້າມາສິງຄົນນີ້ອີກຕໍ່ໄປ. ໃນບາງກໍລະນີທີ່ຜີມັນຂັດຂືນ, ມັນບໍ່ອອກ, ພວກເຮົາກໍຕ້ອງນະມັດສະການພະເຈົ້າ, ພວກເຮົາຕ້ອງອົດອາຫານອະທິຖານ ເພື່ອຂັບໄລ່ຜີມານຮ້າຍອອກໄປ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າຊົງມີໄຊຊະນະ ແລະ ພະອົງຊົງມອບໄຊຊະນະໃຫ້ກັບຜູ້ເຊື່ອພະອົງທຸກໆຄົນ. ເມື່ອຜີມານຮ້າຍອອກຈາກຄົນທີ່ຖືກຜີເຂົ້າແລ້ວ, ພວກເຮົາກໍຕ້ອງນຳຄົນນັ້ນຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ເພື່ອຊີວິດຄົນນັ້ນຈະໄດ້ຮັບການປົກປັກຮັກສາ, ຈະໄດ້ຮັບການປ້ອງກັນຢ່າງປອດໄພ. ບໍ່ດັ່ງນັ້ນ, ຜີມັນຈະກັບເຂົ້າມາອີກ ແລ້ວກໍມາຫຼິ້ນງານ, ມາທຳຮ້າຍ, ມາສິງຢູ່ໃນຄົນນັ້ນອີກ. ແຕ່ວ່າເມື່ອຄົນນັ້ນເຊື່ອວາງໃຈໃນອົງພະເຢຊູເຈົ້າ, ຊີວິດຂອງລາວກໍມີໄຊຊະນະແລ້ວ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືວິທີການທີ່ພວກເຮົາຈະຂັບໄລ່ຜີອອກຈາກຄົນທີ່ຖືກຜີເຂົ້າ. ຂ້າພະເຈົ້າເຊື່ອວ່າຈະເປັນພະພອນສຳລັບທ່ານຜູ້ຟັງ. ໃຫ້ທ່ານຜູ້ຟັງໝັ້ນໃຈໃນລິດອຳນາດຂອງອົງພະເຢຊູເຈົ້າ ທີ່ພວກເຮົາເຊື່ອວາງໃຈໃນພະອົງ, ຜີມານຊາຕານບໍ່ສາມາດເຮັດຫຍັງພວກເຮົາໄດ້. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.